ຂີ່ລົດຈັກຈັ່ງຊີ້. ໂອ້ ອັນຕະລາຍຫຼາຍ ໝາກັບແບ້ ມັກຍ່າງເລາະແຖວທາງ. ທາງພຸ້ນກໍງົວນ້ອຍ. ໂອ້ ນ້ຳລົງ ນ້ຳລົງ ມື້ນີ້ນ້ຳລົງຫຼາຍເຕີບ. ໂອ້ ບັບຟາໂລ ຄວາຍ ມັນໃຫຍ່ແທ້ຄວາຍ. ໄປກັນຕໍ່. ດ່ານເກັບເງິນບ້ານຫ້ວຍເພັກ ໄປກັນຕໍ່ ສີ່ແຍກ ລະມັດລະວັງ. ລະມັດລະວັງງົວ ໝານີ້ ໝາມາແຕ່ໃສອີກ ຍ່າງເລາະປານເດີ່ນບ້ານນີ້ ໝາກໍໄດ້ ແຖວຄະແຍງນີ້ລະມັດລະວັງ ໝາຫຼາຍນຳທາງ ທາງເທິງກໍແລ່ນຢູ່ ອັນຕະລາຍຫຼາຍ ຂີ່ລົດລະມັດລະວັງ. ຂ້າມໄປກໍບໍ່ຂ້າມເດ້ ຢືນຈ້ອງຕາຢູ່ຫັ້ນ. ລະມັດລະວັງ ລົດໃຫຍ່ກໍຊິຂ້າມ ເຮົາຕ້ອງຕີໂຕອອກຫ່າງມັນ. ອຸບັດຕິເຫດເກີດຂຶ້ນໄດ້ທຸກເວລາ ຄັນເຮົາປະໝາດນີ້ ຄ່ອຍຂີ່. ຟໍຈູເນີທາງນັ້ນກໍຊິງ່ວຍແຫຼະ ເຫັນບໍ່? ເຮົາຕ້ອງຕີວົງ. ລະມັດລະວັງ. ໂອ້ ຟ້າວໄປໃສ່ຫົວ ຂີ່ໄວເວີຍ ຈະນຳຫົວໃສ່. ເຂົ້າສູ່ເຂດຂົວ ຂ້າມນ້ຳຂອງຈາກເມືອງໂພນທອງ ໄປເມືອງປາກເຊ ຂົວຂ້າມນ້ຳຂອງລາວຍີ່ປຸ່ນ. ເຊື່ອ ຈັດໄປ. ຊ່ວງນີ້ເພິ່ນກໍປະດັບປະດາ ຕຽມງານບຸນຊ່ວງເຮືອ ຢູ່ທີ່ນະຄອນປາກເຊ ແຕ່ວ່ານ້ຳຂອງນີ້ເລີ່ມລົດລົງແລ້ວ ບໍ່ຈອດດອກແຖວນີ້ ດຽວຕຳຫຼວດຊິຈັບເນາະ ເຂົາຊິວ່າເຮົາໂດດຂົວ. ໂອ້ ຂ້າມຂົວເຫິງເຕີບ ຂີ່ບໍ່ໄຫວ. ເຈີວົງວຽນປາໂລມາ. ລົດບໍ່ຄ່ອຍຫຼາຍ ວັນທິດວັນພັກຜ່ອນ. ວົງວຽນປາໂລມາ ມື້ນີ້ເພິ່ນບໍ່ທັນໄດ້ເປີດນ້ຳເລີຍ ຕ້ອງລະມັດລະວັງເນາະ ວົງວຽນ ເຮົາຕ້ອງເບິ່ງລົດເບິ່ງລາງ. ຄວາມຈິງເຮົາຢູ່ໃນວົງວຽນນະ ເຮົາມີສິດໄປກ່ອນ ແຕ່ເຮົາກໍຕ້ອງເຊຟຕົວເອງເນາະ ຢ່າຖາມຫາຄວາມຖືກຕ້ອງຫຼາຍ. ເຂົ້າວົງວຽນໃຜທັນໄດ້ທັນໄປເນາະ ນີ້ແຫຼະຊີວິດໃນເມືອງ ໃຜກໍເລັ່ງລີບ ແຕ່ຖ້າເຮົາເບິ່ງວ່າບໍ່ເປັນຕາ ເຮົາກໍຕ້ອງເຊຟຕົວເອງ ເຮົາກໍຕ້ອງຈອດກ່ອນ. ແລ້ວກໍພະຍາຍາມເບິ່ງສັນຍານໄຟຈາກລົດໃຫຍ່ ເພິ່ນຊິລ້ຽວຊ້າຍລ້ຽວຂວາເບິ່ງ. ຄັນບໍ່ເບິ່ງນີ້ມີສິດຕຳລົດເນາະ. ແລະອີກສຳຄັນ ຊີວິດໃນເມືອງນີ້ຫ້າມຝ່າໄຟແດງເນາະ ເພາະວ່າຕຳຫຼວດຈະລາຈອນເພິ່ນນຳແທ້ໃດ໋ ຄັນຝ່າໄຟແດງ. ຈອດກ່ອນ. ໄປກັນຕໍ່ ຕ້ອງລະມັດລະວັງ ຄືຈັ່ງຊີ້ບໍ່ມີໄຟແດງ ເຮົາຕ້ອງລະມັດລະວັງ ຕ້ອງເພື່ອກະຈັງຫວະ ເພື່ອເພື່ອນຮ່ວມທາງເນາະ. ບໍ່ແມ່ນວ່າຕົວເອງມາທາງຕົງ ແລ້ວກໍຊິບໍ່ສົນອີ່ຫຍັງທັງນັ້ນ ຄັນເຈັບມາແລ້ວມັນບໍ່ຄຸ້ມ. ກໍຄ່ອຍໆຂີ່ໄປເນາະ ໃນເມືອງລົດມັນຫຼາຍ. ໂອ້ ມາ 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 ລີບເນາະ ໃນເມືອງ ມັນກໍຈັ່ງຊີ້ ແນມແວ່ນກ່ອນ ມັນຄັບຄ້າຍຄັບຄາເນາະ ຍາກນຳລົດໃຫຍ່. ເຂົ້າວົງວຽນ ຟ້າວເຂົ້າໂລດ ຈອດລົດຫຼາຍໆ ເຈີກະ ເຈີກະແລ້ວຈອດ. ພະຍາຍາມເບິ່ງການລ້ຽວລົດເຂົາ. ບອກເພິ່ນໃຫ້ສັນຍານຕາລ້ຽວ ເຮົາກໍຕ້ອງຂີ່ຊ້າໆ ຄັນບໍ່ຊ້ານີ້ໄປນຳກົ້ນເພິ່ນ ພໍດີຊິໄດ້ສອຍກົ້ນເພິ່ນ. ໄຟຂຽວ ໄປ ໄປເລີຍ ໄປເລີຍ ໜ້າຈະລົດເພເນາະ ທາງຕຳຫຼວດຈະລາຈອນເພິ່ນໄປເບິ່ງນະ ໜ້າຈະເປັນລົດເພ. ບໍ່ເປັນຫຍັງ ເຮົາໄປຕໍ່. ຈະລາຈອນເພິ່ນກໍໃຈດີຢູ່ດອກເນາະ ຄັນເຮົາບໍ່ຜິດກົດລະບຽບ ເພິ່ນກໍບໍ່ຈັບເຮົາດອກ. ບາງຄົນນີ້ຢ້ານເນາະ ຈັກຊິຢ້ານເປັນຫຍັງ ຖ້າຂີ່ລົດຕາມກົດລະບຽບ ບໍ່ຈຳເປັນຕ້ອງຢ້ານເພິ່ນກໍໄດ້. ເພິ່ນກໍທຳຕາມໜ້າທີ່ ເຮົາກໍຂີ່ລົດທຳຕາມໜ້າທີ່ກົດລະບຽບຈະລາຈອນເນາະ. ໄປກັນຕໍ່. ແໝ ໄຟຂຽວ ຕ້ອງເບິ່ງວ່າຊິທັນຫຼືບໍ່. ເຂົ້າຂົວໃໝ່ປາກເຊ ຂົວຂ້າມນ້ຳເຊໂດນ ປາກເຊທ່າຫີນ. ແຕ່ກີ້ຈະເປັນຂົວເຫຼັກຝຣັ່ງເນາະ ດຽວນີ້ເພິ່ນເຮັດແຕ່ດົນແລ້ວແຫຼະ ເພິ່ນເຮັດຂົວໃໝ່ແຕ່ດົນແລ້ວແຫຼະເນາະ ກວ້າງຂວາງ. ແຕ່ກີ້ນີ້ຕ້ອງຕິດໄຟແດງ ແຕ່ວ່າ ເພາະວ່າຂົວມັນນ້ອຍເດ້ ຕ້ອງຕິດໄຟແດງໃຫ້ າມມາກ່ອນ ແລ້ວກະຫຼັງຈາກນັ້ນແລ້ວກະທາງນີ້ຂ້າມໄປ. ແຕ່ດຽວນີ້ການໄປມານີ້ຖືວ່າສະດວກວ່ອງໄວແລ້ວ ທາງກວ້າງໆແລ້ວ. ເຂດນີ້ກໍຈະເປັນເຂດທ່າຫີນ ກໍເປັນຕົວເມືອງຄືກັນ ຕົວເມືອງ ນອນຢູ່ໃນຕົວເມືອງປາກເຊເນາະ ແຕ່ວ່າເປັນເຂດຊານເມືອງ ກໍເປັນເມືອງເກົ່າ ຕຶກເກົ່າໆກໍຫຼາຍ ຍັງຫຼາຍຢູ່ເນາະ ກິ່ນອາຍ. ຕ້ອງລະມັດລະວັງໃນເມືອງ ການສັນຈອນແອອັດ ຕ້ອງລະວັງເນາະ ການຂີ່ລົດ. ອາດຈະມີການຕັດໜ້າຕັດຫຼັງກັນກໍໄດ້. ເຫັນບໍ່ ຊາເລັງນີ້ກະແດ່ເລີຍ ຊາເລັງ. ລະມັດລະວັງແດ່. ເກືອບ ເຫັນບໍ່ ຕ້ອງລະມັດລະວັງ ເຂົາຊິອອກ. ໂອ້ ຂາວຈັງ ກໍ ເພື່ອເພື່ອນຮ່ວມທາງເນາະ ເຖິງເຮົາຊິທາງຕົງກະຢ່າ ແຕ່ເຮົາກໍບໍ່ຄວນທີ່ຈະແລ່ນໄວ. ບາງທີເຂົາອອກຈາກຊອຍ ເຂົາຂີ່ອອກມາ ຄັນວ່າຈັງຫວະມັນໂບະບະນີ້ ຮຽບຮ້ອຍໂລດໃດເນາະ. ຄັນຊິຖາມເຖິງຄວາມຖືກຕ້ອງ ກໍເຮົາທາງຕົງນີ້ຖືກຕ້ອງຢູ່ເນາະ. ຄັນຊິເລັ່ງໃສ່ເຂົາໄປຕຳແລ້ວເກີດອຸບັດຕິເຫດນີ້ກໍບໍ່ຄຸ້ມຄ່າເດ້. ອັນໃດພໍຍອມກໍຍອມ. ເຮົາກໍຕ້ອງເບິ່ງຈັງຫວະຄືກັນ. ຖ້າເຂົາຢູ່ໃນຈັງຫວະທີ່ດີກວ່າເຮົາ ເຮົາກໍຕ້ອງຄ່ອຍໃຫ້ເຂົາ ຄືຈັ່ງຊີ້ ເຮົາກໍຕ້ອງຍອມໃຫ້ເຂົາອອກໄປກ່ອນເນາະ. ຖ້າເຮົາເລັ່ງໃສ່ເລີຍ ມີແຕ່ວ່າເຮົາຖືກຕ້ອງ ຖືກຕ້ອງ ເລັ່ງໃສ່ເຂົາເລີຍ ຕຳກັນນີ້ເຈັບເນາະ. ມັນເຈັບແລ້ວກໍເສຍເວລາຮັກສາໂຕ ເສຍເງິນເສຍຄຳ. ວົງວຽນສະໜາມບິນ ງາມເນາະ. ຄ່ອຍ ທາງນັ້ນກໍລົດພ່ວງ ລົດພ່ວງມັນບໍ່ຄ່ອຍ.